ໂອ້ ອອກໜັກໄດ໋ພີ່ນ້ອງ ໜັກສົມຄວນເດ້ເພິ່ນນີ້ເນາະ. ຊ້ອມແຕ່ຖືວ່າໃກ້ມື້ແຂ່ງຕົວຈິງແລ້ວພີ່ນ້ອງເອີຍ ເຂົາເຈົ້າກໍເລີຍອອກໜັກໆເນາະ. ນ້ຳແຕກຈາດໆ ພີ່ນ້ອງ. ເອົາ ໂອ້ ຊີ້ນຳເລີຍ ໃຜໄດ້ທີໜຶ່ງເພິ່ນຈະໃຫ້ 300,000 ມາສະປົນເຊີ ທີສອງ 200,000 ສະເພາະມື້ນີ້ ມື້ນີ້ເອົາໄປກິນກ່ອນເວີຍ ມື້ນີ້ 300,000. ຄົນນ້ຳໜັກບໍ່ສ່ຳກັນບໍ່? ພີມ ເຂົາຖ່າຍໄດ້ບໍ່ພີມ? ໄດ້ບໍ່ລະ? ມັນເບື່ອສອບໄດ້ຫຼາຍເດ້. ມາລຸ້ນຊ້ອມຫົວໂລດ ຊ້ອມປັ່ນຫົວໂລດ ກໍຊິນັ່ງລວງຢູ່ ຊ້ອມຕົງນີ້ແຫຼະ ແບບໃດ ລະຫວ່າງມວຍກັນແບບໃດ. ສີ່ ຫ້າ ຫົກ ເຈັດ ແປດ. ການຝຶກຊ້ອມນີ້ກໍຖືວ່າ 80-90% ເລີຍເນາະພີ່ນ້ອງເນາະ ວ່າໄປໄດ້ດີສົມຄວນເນາະ. ຊ້ອມກັນເອງ ບໍ່ມີໂຄ້ດພີ່ນ້ອງເອີຍ. ອະນາຄົດຕໍ່ໄປບາງເທື່ອອາດຈະຈ້າງໂຄ້ດ ຫຼືວ່າທີມງານມາພີ່ນ້ອງ. ຕອນນັ້ນທີມງານແສງຈະເລີນເນາະ ແສງຈະເລີນສອງພີ່ນ້ອງ. ລົງເບົາດຽວກັນກໍສາມລຳພີ່ນ້ອງເອີຍ ສາມເລ່ມສາມລຳ. ໂອກາດດີຊິແຈ້ງອີກເທື່ອໜຶ່ງເນາະພີ່ນ້ອງ ຈະມີການປະລອງ ຫຼືວ່ານັດກັນຊ້ອມອີກຕາມໝູ່ບ້ານເນາະ ວ່າໃຜຈະເປັນທີໜຶ່ງ ທີສອງ ທີສາມເນາະ. ໂຢ ຂຶ້ນແລ້ວບໍ່? ໂຢ ມາ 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 ນີ້ ມາແກະກັນນີ້ ລອງກັບດົນນາງງາມເໜືອເຂົາວ່າ. ເຕັນ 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 ເຕັນ. ມັນເມື່ອກີ້ລະຊິຕົກເສື້ອ. ອອກໂຕມາແລ້ວເນາະພີ່ນ້ອງ. ປັນເນາະພີ່ນ້ອງເນາະ. ປ້າໂທ້ ເກັ່ງ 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 ໄດ້ 1 ນາທີພໍດີເລີຍ. ໂອ້ຍ ໂທ້ບິນ 1 ນາທີນີ້ໝົດເລີຍເດ້. 1 ນາທີ. ເອີ ໂອ້ 1 ນາທີ 1 ວິເນາະ. ໃຫ້ນ້ຳແຕກນ້ຳແຕນພີ່ນ້ອງເອີຍນີ້. ກໍໄດ້ໄປແຂ່ງມາກໍຫຼາຍສະໜາມແລ້ວເນາະ ຈິງໆ ຂອງເຮົາ ແຕ່ກໍບໍ່ສົມຫວັງພີ່ນ້ອງເອີຍ. ໄປແຕ່ລະເທື່ອກໍຕົກຮອບມາ ແຕ່ກໍຍັງບໍ່ທໍ້ບໍ່ຖອຍເນາະ ຍັງສູ້ຕໍ່ໄປ. ເພາະວ່າການກິລາ ຕ້ອງມີແພ້ມີຊະນະ ສັກວັນໜຶ່ງເນາະ ເຮົາຕ້ອງປະສົບຜົນສຳເລັດເນາະ. ມັນຢູ່ຄວາມພະຍາຍາມເນາະພີ່ນ້ອງເອີຍ. ແຕ່ກໍພະຍາຍາມຢູ່ບ່ອນໃດ ອາດຈະມີຄວາມສຳເລັດຢູ່ບ່ອນນັ້ນເນາະ. ເອົາລົງ ກໍຫວັງວ່າງານເຈົ້າພາບເນາະ ເຈົ້າພໍ່ໜອງຕະຫຼາດ ຫຼືວ່າງານທີ່ຄົນງາມນີ້ ຊິບໍ່ເຮັດໃຫ້ຜິດຫວັງເດ້ພີ່ນ້ອງ ເພິ່ນວ່າ ໃຫ້ກອງຊົງກອງເຊຍຜິດຫວັງແນ່ນອນ. ໂອ້ ໂອ້ ຜິດຫວັງມາຫຼາຍເທື່ອແລ້ວເນາະ. ເຕັ້ນ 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 ເຕັ້ນ. ໜັກໆເດີ ຍັງບໍ່ໄດ້ຮອບເດີພີ່ນ້ອງ. ແນມມັນກໍຄືຈະເຈາະເນາະ ສຳລັບສາຍນ້ຳແຫ່ງນີ້ ຫຼືວ່າໜອງແຫ່ງນີ້ເນາະ. ຄວາມຈິງລົງມາພາຍກໍບໍ່ໃກ້ເດ້ພີ່ນ້ອງເອີຍ. 300 ແມັດພີ່ນ້ອງ. ຖ້າສະໜາມອື່ນອາດຈະໃຫຍ່ ຫຼືກວ້າງກວ່ານີ້ເນາະ. ສະໜາມອື່ນນີ້ 400-500 ແມັດ 600 ສະໜາມນີ້ຄື 300 ແມັດໜ້ອຍໆ ພີ່ນ້ອງ. ໜັກໄປ ໜັກໄປ. ເປັນຕາມຈັງຫວະເນາະພີ່ນ້ອງ ທີແລກກະລູກອອກໜັກໆຈັກໜ່ອຍ ດຶງໜັກໆ ແຕ່ກຳລັງເນາະ ດຶງເອົາກຳລັງນະພີ່ນ້ອງ. ຈະໄດ້ກະຊ້ອມໜັກໄວ້ກ່ອນ ໄປເພື່ອຄວາມບໍ່ປະໝາດເນາະພີ່ນ້ອງເນາະ. ເອົາໄປຖືບົດຕໍ່ສູ້ແຂງໆ ເຮົາກະໃສ່ເຕັມທີ່ເນາະ ແຕ່ລິສະນະໄປເຖິງເສັ້ນໄຊແນ່ນອນ. ຖ່າຍຄລິບໄປກ່ອນ ດຽວຊິໄປລົງທາງຢູທູບ ແລ້ວກະເຟສບຸກເນາະ. ຝາກຕິດຕາມ ກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປເນາະ. ໃກ້ຮອດເສັ້ນໄຊເນາະ ມັນກໍຕ້ອງໜັກຂຶ້ນນະ. ສາມ ໄປ ສີ່ ສອງ ສາມ ສີ່ ໄປ ໄປເວີຍ ແຂ່ງກັນເວີຍ ທີມງານແສງຈະເລີນ. ເອີ ພີ່ນ້ອງ ແຕ່ຜູ້ບ່າວ ຜູ້ບ່າວສຸດນ້ອຍ ຜູ້ບ່າວຂຶ້ນໃໝ່ເນາະ 15 16 ຂຶ້ນໄປເນາະພີ່ນ້ອງ. ທີມງານເຂົາກໍຖືວ່າຄົນນີ້ກໍຢາກສ່ຳກັນໄດ້ພີ່ນ້ອງເອີຍ. ແຕ່ເປັນທີມງານຂອງເຮົານີ້ຈະຫຼຸດລື່ນແດ່ໜ້ອຍໜຶ່ງເນາະ. ຜູ້ໃດເມື່ອຍປ່ຽນເຮົາເດີ ດຽວເຮົາຊິຊ້ອມນຳມື້ລະໜ້ອຍ. ໄປແລ້ວພີ່ນ້ອງ ເລັ່ງເຄັ່ງ ເລັ່ງເຄັ່ງໄປແລ້ວ. ພີ່ນ້ອງ ຕອນນີ້ກໍໄດ້ມີການຝຶກຊ້ອມເປັນຄູ່ເນາະ ເພື່ອເບິ່ງແລ້ວສັງເກດງ່າຍວ່າຄົນນີ້ພໍໄດ້ຢູ່ບໍ່ເນາະພີ່ນ້ອງ. ຫຼັງຈາກນັ້ນກໍໄດ້ຝ່າຍລວມອີກເທື່ອໜຶ່ງ ເປັນວິທີການຝຶກຊ້ອມທີ່ເຈົ້າໂຄ້ດເຂົາເຈົ້າຄິດຄົ້ນມາເນາະພີ່ນ້ອງ. ກໍແລ້ວແຕ່ເນາະ ບາງບ່ອນອາດຈະຊ້ອມຕ່າງນີ້ກໍມີເນາະພີ່ນ້ອງ. ທີມງານຂອງເຮົານີ້ອາດຈະຊ້ອມໄປແບບນີ້ ເປັນບ່ອນກັນດອກ ນີ້ຄືເປັນນີ້ ຊ້ອມແບບໃດແບບໃດຫັ້ນນະ. ແຕ່ດຶງຍາວໆ ກົດ ກົດເອົາໄວ້. ທຽບໃສ່ປານໜຶ່ງຍັງຂັ້ນອະນຸບານເດ້ພີ່ນ້ອງນີ້ ກົດ ເນາະ. ອັນນີ້ເຈົ້າພາບຕົກຮອບບໍ່ໄດ້ເດີພີ່ນ້ອງເດີ. ຈັ່ງໃດກໍໄດ້ເຂົ້າຮອບ ຫຼືວ່າແຊ້ມແນ່ນອນ ທາງເຈົ້າພາບນີ້ບໍ່ຍອມເດ້. ຊ້ອມໄດ້ ໃຜຈະບໍ່ໃຫ້ລົງ ຕ້ອງໄດ້ລົງທຸກຄົນ. ຈັດເຕັມແນ່ນອນມື້ອື່ນພີ່ນ້ອງ ທີ່ໜອງສະດາວ ວັດພະທາດພະງາມ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ມີງານກະຊັບມິດ ຖືວ່າຈັດຂຶ້ນ ມີໜອງຜື ດົງຫວາຍ ແສງຈະເລີນ ກະໜອງນ້ຳໃຕ້ ໜອງນ້ຳເໜືອພີ່ນ້ອງ. ວັນທີ 1 7-8 ແສນກີບເນາະ. ອອກແລ້ວພີ່ນ້ອງ ອອກແລ້ວ ລອງເທື່ອໃໝ່ເນາະ ຄືວ່າຫຼັງຈາກທີ່ບໍ່ໄດ້ລົງນ້ຳຫຼາຍເດືອນແລ້ວພີ່ນ້ອງເອີຍ ກໍເລີຍຕ້ອງມາເອົາລົງນ້ຳລອງເບິ່ງວ່າມັນຊິໄປຫຼືບໍ່ເນາະ. ເຊິ່ງຈາກສາຍຕານີ້ກໍແຂ່ງຄົນດຽວນີ້ຖືວ່າໄປເດ້ພີ່ນ້ອງ ນີ້ສັດດີເນາະ. ນັ່ງຍັງບໍ່ໄດ້ຢູ່. ແລ້ວ ໄປແລ້ວ. ໂດຍ ໂອ້ ມື່ນແລ້ວ ແຂງອອກມາແລ້ວພີ່ນ້ອງ ແຂງອອກມາແລ້ວເນາະ. ເຮືອສອງ ເຮືອສອງລຳ ເສັງຈະເລີນກັບໜອງຫວາຍພີ່ນ້ອງ. ບໍ່ຢາກເຫັນເດ້ຂອງເພິ່ນ ມັນມືດ. ອັດແຕ່ເຂົາປ່ອຍມາບໍ່? ອັດແຕ່ເຂົາປ່ອຍມາບໍ່? ເຮືອຊິຕຳກັນລະເຮືອນີ້ກໍໄດ້. ນັ່ງໆ ມາ ນັ່ງໆ ມາ. ເບິດແລ້ວລາວນະ. 54 ວິເວີຍ. ເອົາ ໂອ້ ສີ່ລຳເລີຍ ໃຜໄດ້ທີໜຶ່ງເພິ່ນຊິໃຫ້ 300,000 ສະປອນເຊີ ທີສອງ 200,000 ສະເພາະມື້ນີ້. ມື້ນີ້ເອົາໄປກິນກ່ອນເວີຍ ມື້ນີ້ 300,000 ນີ້ ມື້ອື່ນໜັກກວ່ານີ້ໄດ໋. ຊິກຳນົດເອົາແຕ່ລະວ່າຫຼັກໄຊ ແຕ່ວ່າຫຼັກໄຊ. ພີ່ນ້ອງ ມື້ນີ້ຈະມີການປະລອງເຮືອກັນເນາະ ລະຫວ່າງສາມລຳ ເຮືອສາມລຳ ມີເຮືອນາງງາມເໜືອພີ່ນ້ອງ ແລ້ວກະແສງຈະເລີນ ແລະ ດົງຫວາຍເນາະ. ເອົາປາກກິນ. ວັນທີ 1 300,000 ພີ່ນ້ອງ ຮອບຄ່ຳໆ ເນາະ. ນີ້ ຊິໂລເຈຍ. ທີມແສງຈະເລີນ 2 ເດີພີ່ນ້ອງ. ຖ້າລຸ້ນນຳກັນພີ່ນ້ອງວ່າໃຜຊິໄດ້ທີໜຶ່ງເນາະ ສຳລັບມື້ນີ້.